ຄລິບເປີດພາບມາ ພົບເຈີກັນຄືເກົ່າພີ່ນ້ອງເອີຍເນາະ. ວັນນີ້ກໍຫ່າງຫາຍໜ້າໄປຫຼາຍມື້ຫຼາຍວັນພໍສົມຄວນພີ່ນ້ອງເອີຍເນາະ. ເອົາ ກ່ອນອື່ນ ກ່ອນໄປຮັບໄປຊົມຄລິບພີ່ນ້ອງເອີຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ວັນນີ້ຫຼັງທີ່ຈາກມາຈາກຝັ່ງໄທພີ່ນ້ອງເອີຍເນາະ ກໍຄືຕອນນີ້ວັນນີ້ກໍຢູ່ທີ່ບ້ານເກີດຂອງວັນນີ້ເອງພີ່ນ້ອງເອີຍເນາະ ບໍ່ໄດ້ໄປຢູ່ບ້ານເມຍພີ່ນ້ອງ. ວັນນີ້ກະ ເພາະວ່າລົງມາຫຼິ້ນພີ່ນ້ອງ ລົງມາຫຼິ້ນຊົ່ວຄາວເນາະ ກະຢູ່ພຸ້ນມັນແບບບໍ່ມີຄູ່ຫຼິ້ນ ບໍ່ມີໝູ່ຫຼິ້ນພີ່ນ້ອງເອີຍ ກໍເລີຍລົງມານີ້ກ່ອນພີ່ນ້ອງ. ລົງມານີ້ອີກສອງສາມມື້ກະຄືຊິກັບໄປຂຶ້ນບ້ານເມຍຂອງວັນນີ້ພຸ້ນແຫຼະພີ່ນ້ອງເນາະ ເພິ່ນຢູ່ບ້ານເອ ເຊິ່ງວັນນີ້ກະຢູ່ບ້ານໂພນສະຫວ່າງພີ່ນ້ອງເອີຍ. ກະຕອນນີ້ກະຢູ່ທີ່ຫຼັງບ້ານພີ່ນ້ອງ ກະຢູ່ທີ່ສວນ ສວນຂອງແມ່ຂອງວັນນີ້ເອງພີ່ນ້ອງເອີຍເນາະ. ແລ້ວກະເພິ່ນໄດ້ປູກຜັກປູກຫຍ້າໄວ້ ກໍເລີຍມາເປີດຄລິບແບບບັນຍາກາດເຢັນໆ ພີ່ນ້ອງເອີຍ ເພາະວ່າບັນຍາກາດຢູ່ໃນເຮືອນມັນຮ້ອນແຮງພີ່ນ້ອງເອີຍ ມັນບໍ່ມີບ່ອນທີ່ຈະຢູ່ເນາະ ກໍເລີຍມານັ່ງພັກຢູ່ບ່ອນສວນຜັກສວນຫຍ້າຂອງເພິ່ນພີ່ນ້ອງເອີຍ. ບັນຍາກາດກໍຮ້ອນແຮງພີ່ນ້ອງເອີຍ ກັບມາບ້ານຖືວ່າໂລກຮ້ອນແຮງພີ່ນ້ອງເອີຍເນາະ. ກະນັ່ງຢູ່ສວນຜັກນີ້ແຫຼະພີ່ນ້ອງ ຄົນດຽວເນາະ ເພາະວ່າບ່າວເນີດກະບໍ່ຈັກທາງໄປພີ່ນ້ອງ ເພາະວ່າອາກາດມັນຮ້ອນເນາະ ຊ່ວງນີ້ກໍເລີຍມານັ່ງເປີດຄລິບຢູ່ຫຼັງບ້ານນີ້ພີ່ນ້ອງ ສວນຜັກສວນຫຍ້າ. ອັນນີ້ກໍບໍ່ໄດ້ລົງຄລິບຫຼາຍມື້ພີ່ນ້ອງເອີຍ ກະ ໂອ້ ຫຼາຍມື້ຫຼາຍວັນເຕີບພໍສົມຄວນ. FC ພໍ່ແມ່ພີ່ນ້ອງກໍຄົງຊິລືມກັນໝົດແລ້ວບໍ່ຈັກພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ດຽວມື້ນີ້ກໍຊິຣີວິວເຮືອນຊານໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນພີ່ນ້ອງເອີຍ ວ່າເປັນຈັ່ງໃດ ຢູ່ບ້ານນອກບ້ານນາພີ່ນ້ອງເອີຍ. ບັນຍາກາດໂຄດຮ້ອນເລີຍພີ່ນ້ອງເອີຍ ຕອນນີ້ເນາະ. ດຽວມື້ນີ້ກໍຊິປິ່ນກ້ອງໃຫ້ພໍ່ແມ່ພີ່ນ້ອງເບິ່ງ. ໄປພີ່ນ້ອງ ນີ້ເດ້ພີ່ນ້ອງເອີຍ ອັນນີ້ກໍຈະເປັນສວນຜັກສວນຫຍ້າຂອງແມ່ບ່າວເນີດເອງພີ່ນ້ອງເອີຍ ທີ່ເພິ່ນປູກໄວ້ ອີຫຍັງ ເພິ່ນປູກໝາກຖົ່ວພີ່ນ້ອງເອີຍ ຖົ່ວແລ້ວກໍຕົ້ນກ້ວຍເນາະ. ນີ້ແຫຼະສວນຜັກ ນີ້ກໍຈະເປັນບ້ານແມ່ຂອງບ່າວເນີດເອງພີ່ນ້ອງເອີຍ ໃກ້ໆຕິດກັນກັບບ້ານນ້ອງສາຍຫຼ້າ. ນີ້ກໍຈະເປັນບ້ານຂອງນ້ອງສາຍຫຼ້າພີ່ນ້ອງເອີຍເນາະ ຫຼັງນີ້ແຫຼະ ບ້ານເພິ່ນ ຂອງເພິ່ນພີ່ນ້ອງ. ບ້ານຫຼັງເກົ່າຂອງເພິ່ນພີ່ນ້ອງ. ໂອ້ ບັນຍາກາດກໍແດດແຮງໆ ພີ່ນ້ອງເນາະ. ວັນນັ້ນກໍເລີຍມານັ່ງເປີດຄລິບ ເພາະວ່າບັນຍາກາດຢູ່ສວນນີ້ມັນຈະເຢັນພີ່ນ້ອງ ມັນມີຮົ່ມ ແລ້ວກໍມີປ່າໜໍ່ໄມ້ ກໍໜໍ່ໄມ້ເນາະ. ນີ້ກໍຂ້ອນຂ້າງທີ່ ໂອ້ ແດດແຮງພີ່ນ້ອງ ຖືວ່າຮ້ອນແຮງເລີຍພີ່ນ້ອງ. ຕອນນັ້ນບໍ່ຄິດຢາກໄປທາງໃດເລີຍ ເພາະວ່າບັນຍາກາດຕອນນີ້ກໍຮ້ອນແຮງໆ ພີ່ນ້ອງ. ດຽວນີ້ແຄ່ນີ້ລົມເບິ່ງແນ່ພີ່ນ້ອງ ບັນຍາກາດລົມເຢັນໆ ເນາະ ເພາະວ່າຢູ່ຫຼັງບ້ານນີ້ມັນມີຮົ່ມພີ່ນ້ອງ ມີຮົ່ມ ແລ້ວກໍມີກໍໜໍ່ໄມ້ນຳ. ມື້ນີ້ກໍເລີຍມານັ່ງເປີດຄລິບຢູ່ບ່ອນນີ້ແຫຼະພີ່ນ້ອງ. ພີ່ນ້ອງ ຊິປິ່ນໃຫ້ພີ່ນ້ອງເບິ່ງກ່ອນ. ໂອເຄພີ່ນ້ອງເອີຍ ກໍມານັ່ງໂອ້ລົມກັນຕໍ່ເນາະ. ມື້ນີ້ກໍເລື່ອງທີ່ບໍ່ໄດ້ລົງຄລິບ ກັບບ້ານເມຍກໍບໍ່ໄດ້ລົງຄລິບ ເພາະວ່າສັນຍານໂຄດກາກເລີຍພີ່ນ້ອງ ສັນຍານໂຄດບໍ່ແຮງເລີຍພີ່ນ້ອງ. ມື້ນີ້ຈົນບໍ່ຢາກຄິດແບບຖ່າຍຄລິບຫຍັງລົງເລີຍນະ ເພາະວ່າ ຊິລົງກໍຊິລົງແບບໃດພີ່ນ້ອງເອີຍເນາະ ເພາະວ່າສັນຍານອິນເຕີເນັດມັນກະຄ່ອນຂ້າງຊິບໍ່ແຮງພີ່ນ້ອງ ລົງກໍລົງບໍ່ໄດ້ເນາະ. ແຕ່ວ່າຢູ່ບ້ານຂອງບ່າວເນດນີ້ກະພໍລົງໄດ້ຢູ່ພີ່ນ້ອງເອີຍ ເນັດເບິ່ງເຂົ້າຢູທູບ ມັນກະພໍເຂົ້າໄປເບິ່ງໄດ້ພີ່ນ້ອງເອີຍເນາະ. ເຂົ້າໄປຟັງພອກຟັງເພງຫຍັງ ເວລາເຮົາຖ່າຍຄລິບຫຍັງລົງ ກະຄືຊິລົງໄດ້ແດ່ພີ່ນ້ອງເອີຍເນາະ. ຕາມທີ່ເຫັນຫຼາຍໆຄົນມາຖ່າຍຄລິບຖ່າຍຫຍັງ ກະເພິ່ນກະຕັດລົງກະລົງໄດ້ພີ່ນ້ອງເອີຍ. ທີ່ຄືນ້ອງສາຍຫຼ້າເພິ່ນກະຖ່າຍຄລິບຖ່າຍຫຍັງລົງ ເພິ່ນກະຕັດລົງໄດ້ເນາະ ເນັດມັນກະແຮງແດ່ພີ່ນ້ອງເອີຍ. ແຕ່ວ່າຢູ່ທາງບ້ານເອື້ອຍເນາະ ທາງບ້ານເອື້ອຍ ທາງບ້ານແຟນ ເວົ້າງ່າຍໆເນາະພີ່ນ້ອງ ບ້ານແຟນຂອງບ່າວເນດ ໂຄດກາກແຮງພີ່ນ້ອງເອີຍ ລົງຫຍັງບໍ່ໄດ້ເລີຍພີ່ນ້ອງ. ບ່າວເນດບໍ່ຄິດຢາກຖ່າຍຄລິບເລີຍນະ ແບບຊິຖ່າຍຈັ່ງໃດພີ່ນ້ອງເອີຍເນາະ ເຮົາຖ່າຍໄປເຮົາກໍຕ້ອງໄດ້ລົງເນາະ. ອັນນີ້ມັນເນັດບໍ່ແຮງ ເຮົາກໍບໍ່ຄິດຢາກຊິຖ່າຍຄລິບພີ່ນ້ອງເອີຍ. ອັນນີ້ກໍເລີຍຕັດສິນໃຈລົງມານີ້ ລົງຫາຖ່າຍຄລິບ ຫຼືວ່າຖ່າຍທຳໃຫ້ພໍ່ແມ່ພີ່ນ້ອງເບິ່ງກ່ອນພີ່ນ້ອງເອີຍເນາະ. ນີ້ກໍນັ່ງຢູ່ສວນ ອາກາດລົມເຢັນຊ່ວຍໆ ພີ່ນ້ອງເອີຍເນາະ. ກະມີແຮງພີ່ນ້ອງ ເຂົ້າມານັ່ງຫຼັງບ້ານ ລົມແຮງໆ ເຢັນພີ່ນ້ອງ ເຢັນຈ້ອຍໆ ເນາະ. ແຕ່ວ່າຢູ່ໃນເຮືອນມັນຮ້ອນແຮງພີ່ນ້ອງ ຢູ່ບໍ່ໄດ້ ມັນຈົນໄໝ້. ເບິ່ງໃນໜ້າມັນນີ້ມາສອງສາມວັນພີ່ນ້ອງ ບໍ່ເປັນຕາເອົາເລີຍພີ່ນ້ອງ ໜ້າດຳໆ ເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງອົກກຳລັງໃຈໃຫ້ບ່າວເນດເດີພີ່ນ້ອງເອີຍເນາະ ເພື່ອໃຫ້ບ່າວເນດມີການທຳຄລິບສູ້ຕໍ່ໄປພີ່ນ້ອງເອີຍເນາະ ພໍມີລາຍໄດ້ເຂົ້າມາເນາະ. ຖ້າວ່າເຮົາຢູ່ຊື່ໆ ເນາະ ເຮົາກັບມາບ້ານແບບນີ້ ບໍ່ມີວຽກງານທຳ ກະຄືຊິບໍ່ມີລາຍເຂົ້າພີ່ນ້ອງເອີຍເນາະ. ກະມີແຕ່ວ່າຝາກພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ເປັນກຳລັງອົກກຳລັງໃຈ ເບິ່ງຄລິບເພື່ອບໍ່ກົດຂ້າມໂຄສະນາໃຫ້ບ່າວເນດແດ່ເດີພີ່ນ້ອງເອີຍເນາະ. ອັນນີ້ກະມານັ່ງເປີດຄລິບຢູ່ໃນສວນພີ່ນ້ອງເອີຍ. ມື້ນີ້ກະອາກາດມັນດີພີ່ນ້ອງ ອາກາດມັນລົມເຢັນໆ ເຖິງມັນຊິແດດ ແຕ່ວ່າມັນມີຮົ່ມບັງຢູ່ຂ້າງໆຫຼັງບ້ານເນາະ. ສວນຜັກ ເພິ່ນກໍປູກຫົວຕະຄອກ ຫົວຕະໄຄອີ່ຫຍັງພີ່ນ້ອງເອີຍ. ທາງເຖົ້າແມ່ເພິ່ນກໍ ຕົ້ນໝາກຖົ່ວ ຕົ້ນໝາກຫຸ່ງພີ່ນ້ອງ ແລ້ວກໍຕົ້ນກ້ວຍພີ່ນ້ອງເອີຍ. ດຽວຊິປິ່ນໃຫ້ພໍ່ແມ່ພີ່ນ້ອງເບິ່ງອີກຕື່ມເນາະ. ອັນນີ້ກໍຈະເປັນຕະໄຄພີ່ນ້ອງ ເປັນຕະໄຄ ແລ້ວກໍເພິ່ນປູກໝາກນັດ. ໂອ້ ຕະໄຄເພິ່ນປູກກໍຫຼາຍເລີຍພີ່ນ້ອງ. ມີຜັກຊີໃບເລີຍພີ່ນ້ອງ ປູກໄວ້. ນີ້ຈະເປັນຕົ້ນກໍໜໍ່ໄມ້ພີ່ນ້ອງ ກໍໜໍ່ໄມ້ໄຜ່. ໂອ້ ບັນຍາກາດໂຄດແດດແຮງພີ່ນ້ອງ. ກໍຊິມານັ່ງລົມກັນອີກຕື່ມພີ່ນ້ອງເອີຍເນາະ. ອາກາດຮ້ອນແຮງພີ່ນ້ອງ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍເນາະ. ມື້ນີ້ກໍຊິຂໍຈົບຄລິບກ່ອນພີ່ນ້ອງເອີຍ ເພາະວ່າຖ່າຍຍາວກໍມັນຊິລົງ ຄລິບກໍມັນຊິລົງຍາກແດ່ພີ່ນ້ອງເອີຍ ຖ້າວ່າເຮົາຖ່າຍຍາວເນາະ. ເພາະວ່າເນັດຢູ່ທາງບ້ານນີ້ກະ ມັນກະບໍ່ຄ່ອຍແຮງປານໃດພີ່ນ້ອງ ແຕ່ກະພໍລົງໄດ້ແດ່ເນາະ. ຖ້າຄລິບມັນຍາວເກີນ ມັນຈະລົງ ຈະດົນພີ່ນ້ອງເອີຍ. ເຮົາກະຊິບໍ່ຖ່າຍຍາວພີ່ນ້ອງເອີຍເນາະ. ກະຊິມີປະມານນີ້ແຫຼະພີ່ນ້ອງເອີຍ ຢູ່ບ້ານນອກບ້ານນາເຮົາ ກະຊິສ່ຳນີ້ແຫຼະພີ່ນ້ອງເອີຍເນາະ. ກະສ່ຳທີ່ພໍ່ແມ່ພີ່ນ້ອງເບິ່ງນີ້ແຫຼະເນາະ. ເຫັນແລ້ວກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ສຳລັບຄລິບນີ້ກໍຊິມີປະມານນີ້ພີ່ນ້ອງເອີຍເນາະ. ຖ້າເຮັດຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງເອີຍເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນພີ່ນ້ອງ. ດຽວຊິຖ່າຍທຳ ຖ່າຍບັນຍາກາດ ຖ້າວ່າໄດ້ກັບບ້ານແຟນພີ່ນ້ອງເອີຍເນາະ ໃຫ້ພໍ່ແມ່ພີ່ນ້ອງເບິ່ງຕື່ມພີ່ນ້ອງເອີຍ. ຈັ່ງໃດກໍລໍລຸ້ນລໍເບິ່ງລໍຊົມນຳກັນພີ່ນ້ອງເອີຍ. ແນມໄປໃສກໍແທບຊິລາຍຕາເລີຍນະພີ່ນ້ອງເອີຍ ແດດໂຄດຮ້ອນແຮງທາງບ້ານ ຈັກແນວຊິວ່າພີ່ນ້ອງ. ແຕ່ວ່າຢູ່ທາງໄທກໍແດດກໍຖືວ່າໄຄແດ່ພີ່ນ້ອງເອີຍ ຖ້າວ່າມັນມີຕຶກມີຫຍັງເນາະ ມັນມີຮົ່ມ ຕຶກສູງ ມັນອາດຈະເຢັນພີ່ນ້ອງ. ຖ້າວ່າກັບຢູ່ບ້ານນອກບ້ານນາແບບບ້ານໆຂອງບ້ານນີ້ ໂອ້ ໂຄດຮ້ອນແຮງເລີຍພີ່ນ້ອງ ບໍ່ມີຫຍັງເຮັດ. ມື້ນີ້ກໍກັບມາຊົ່ວຄາວ ອີກຫຼັງສົງການກໍຄືຊິກັບໄປຝັ່ງໄທອີກພີ່ນ້ອງເອີຍ ກໍຄືຊິຢູ່ບໍ່ໄດ້ພີ່ນ້ອງ. ຄືວ່າເສດຖະກິດບ້ານເມືອງເຮົາກໍມັນບໍ່ຄ່ອຍດີປານໃດພີ່ນ້ອງ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍຂໍຕົວລາໄປກ່ອນເນາະ. ສະບາຍດີເດີພີ່ນ້ອງ ຢູ່ດີມີແຮງ ສຸຂະທຸກຄົນພີ່ນ້ອງເນາະ. ຄລິບໄປກ່ອນ.